ສະບາຍດີ ສືບຕໍ່ EP 2 ເນາະ. ອັນນີ້ເຮົາສານໄດ້ 22 ເສັ້ນ 22 ເສັ້ນເປັນເສັ້ນເຄິ່ງຄື. ຖ້າເຮົາຈະສານຂຶ້ນເທິງ ເຮົາກໍຕ້ອງເບິ່ງລົງທາງລຸ່ມເນາະ. ອັນນີ້ເຮົາສານເສັ້ນທີ 23 ຕໍ່ໄປນີ້ ເຮົາກໍເບິ່ງເສັ້ນທີ 21. ເຮົາສານເສັ້ນທີ 23 ເຮົາກໍເບິ່ງເສັ້ນທີ 21 ເນາະ. ເປັນເສັ້ນທີ 23 ນີ້ໝາຍຄວາມວ່າເຮົາໄດ້ຍົກໜຶ່ງຂ້າມສາມ ຍົກສອງຂ້າມແປດ ຍົກສາມຂ້າມສອງ ຍົກໜຶ່ງຂ້າມສາມ ຍົກໜຶ່ງຂ້າມສອງ ຍົກສາມຂ້າມແປດ ຍົກສອງຂ້າມສາມ ແລະ ຍົກໜຶ່ງ. ອັນນີ້ເສັ້ນຕໍ່ໄປ ເສັ້ນທີ 24 ເສັ້ນທີ 24 ຄືກັບເສັ້ນທີ 20 ເນາະ. ຍົກສອງຂ້າມສາມ ຍົກສອງຂ້າມສາມອີກ ຍົກໜຶ່ງຂ້າມເຈັດ ຍົກສາມຂ້າມໜຶ່ງ ເຮົາເບິ່ງຕົວເກົ່າໄປນຳກໍໄດ້ເນາະ. ຍົກສາມຂ້າມເຈັດ ຍົກໜຶ່ງຂ້າມສາມ ຍົກສອງຂ້າມສາມ ແລະ ຍົກສອງ. ອັນນີ້ເປັນເສັ້ນທີ 24 ເນາະ. ເສັ້ນທີ 41 ຍົກ 19 ຂ້າມຫ້າ ແລ້ວກໍຍົກ 19. ເສັ້ນທີ 42 ຍົກ 20 ຂ້າມສາມ ແລ້ວກໍຍົກ 20. ເສັ້ນສຸດທ້າຍ 43 ຍົກ 21 ຂ້າມໜຶ່ງ. ອັນນີ້ຍັງເປັນເສັ້ນທີ 12 ຢູ່ເນາະ ເສັ້ນທີ 13 ເສັ້ນທີ 42 ຢູ່ເນາະ. ບັດນີ້ເສັ້ນທີ 43 ນີ້ແມ່ນຂ້າມໜຶ່ງຕົວດຽວເຄິ່ງກາງນັ້ນ ສອງຂ້າງກໍຍົກ 21 ຍົກ 21 ຂ້າມໜຶ່ງ ແລ້ວກໍຍົກ 21 ເນາະ. ມີຄລິບຍາວລະອຽດທີ່ຊ່ອງຢູທູບບ້ານນາຖິ່ນເດີມ.